ໂຍກຍ້າຍລາສີ ມາເດີ ມາເດີຄົນເອີຍ ຂໍເຊີນເຈົ້າມາຮັບຊົມທ່ານເດີ. ວົງດົນຕີເພັດພູທອງເນາະ ວົງໃຫຍ່ພີ່ນ້ອງ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ຕອນນີ້ບ່າວສອນຢູ່ທີ່ບ້ານໂພນເຢຍໃຫຍ່. ຕອນນີ້ບ່າວສອນກຳລັງຈະໄປບ້ານໂຄກເຮັດ ໄປທ່ຽວງານບຸນຜ້າປ່າປະຈຳປີ ທີ່ວັດບ້ານໂຄກເຮັດພີ່ນ້ອງ. ມີການທຳບຸນ ມີການສະແດງສິລະປະ ມີການວາງສະແດງສິນຄ້າ ແລະ ກໍມີການຄົບງັນຕາມຮີດຄອງປະເພນີເນາະ. ອັນນີ້ເປັນເສັ້ນທາງລັດຈາກບ້ານໂພນເຢຍໃຫຍ່ຫາບ້ານໂຄກເຮັດ ເປັນເສັ້ນທາງໃໝ່ເນາະ ເພິ່ນຫາກະເຮັດເສັ້ນທາງໄປຕາມປ່າ ໄປຕາມທົ່ງໄຮ່ທົ່ງນາ ລັດຈາກບ້ານໂພນເຢຍໃຫຍ່ ຫຼືວ່າບ້ານນາລາດຄວາຍ ໄປບ້ານໂຄກເຮັດ ອອກສູ່ບ້ານລຳມະລາດ ຫຼືວ່າບ້ານຢາງໂກມກໍໄດ້. ຊິໄປເບິ່ງເຂົາເຈົ້າສະແດງສິລະປະເນາະ ຫຼືວ່າຟ້ອນ. ຕອນນີ້ກຳລັງຟ້ອນຢູ່ພີ່ນ້ອງ. ບັນຍາກາດຊິເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍເນາະພີ່ນ້ອງ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດ ເບິ່ງທຳມະຊາດ ພູຜາ. ມັນແມ່ນຢູ່ແລ້ວ ແຕ່ສຽງມັນດົນຕີນະ ມັນຄ່ອຍໂພດເນາະ. ບໍ່ ມັນບໍ່ເປັນຕາຂຶ້ນໃຈນະ. ແຕ່ຊອບບອກເຂົາລະ ຂ້ອຍແຮງກວ່ານີ້ ແຮງກວ່າເຮັດ. ອັນນີ້ລະລົງບັກຊິດເລີຍນີ້. ເກີດມາເປັນຄົນລາວ ເຮັດໃຫ້ເຮົາແສນພູມໃຈ ຄົນລາວມີນ້ຳໃຈ ໄດ້ຫຼືໄຮ້ ຄົນ ແຜ່ນດິນທຳມະຊາດສວຍງາມ ອາບນ້ຳໃສແສງຟ້າເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເລື່ອງລູກທີ່ເຂົາ. ໂອ້ຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ຍ້າຍລາສີ ເປັນລະດູແກ່ນກາຍ ສວຍເຍດຍ້າຍກາຍແກ່ນລາສີ ມື້ນີ້ເປັນວັນດີວັນປະເສີດ ໝູ່ຂ້າທັງຫຼາຍພ່ຳພ້ອມ ມານັ່ງລ້ອມພາຂອງລະສາວັນ ມາກໝາກພູປູປາປະດາ ມີເຂົ້າຫວານກົງລົງເຢັນຊ້ອນ ມີສຸນັງກະສິງຂອງຫອມ ຫາມາມຸງໝໍ ຍາມເມື່ອຕາເວັນຫຼອກລັບລົງໄປທາງດາແສນຍາ ກະໃຫ້ຄືນມາສາມື້ນີ້ວັນນີ້ ບັດນີ້ຊິໄດ້ປ່າວຮ້ອງເອີ້ນວ່າ ວ່າມາເດີ ໂອ້ ອງບ້ານໂຄກເຫັດເຮົາ ມາໄດ້ບົດຟ້ອນພູມໃຈທີ່ຄືນທີ່ຄະນະ ຈາກໂຮງຮຽນບ້ານນາໂດນເຮົາ ເພິ່ນມາໃນບົດຟ້ອນບຸນອອກໃໝ່ເດືອນສາມເນາະ. ຮະ ເອົາມາອີກແລ້ວບໍ່ນີ້ ສານພະພູມນີ້? ຄືເນາະ. ເອົາ ຂໍຕົວແທນໜຶ່ງຄົນ ໜຶ່ງຄົນເດີເນາະ ມາຫາເພງເນາະ. ບໍ່ເອົາກໍງາມແລ້ວ ລິຕາ. ມາໃຜ ລິຕາ? ມາຜູ້ດຽວນີ້. ອໍ ເຂົາບໍ່ໄດ້ມາເນາະ. ຂອງລິຕານີ້ນະ ຄົນງາມ ງາມສຸດ. ເຮົານຳມາໃນບົດຟ້ອນ ບົດອອກ ມສ ນາໂດນ ບົດຟ້ອນບຸນອອກໃໝ່ເດືອນສາມ. ພ້ອມແລ້ວບໍ່? ເອົາ ຕົບມືຊົມເຊີຍໃຫ້ທີມນາງລຳບ້ານນາໂດນເຮົາແດ່ເນາະ ຕົບມືຊົມເຊີຍ. ເຮົານີ້ແມວນ້ຳເຊື້ອ ຊົນເຜົ່າຜູ້ໄທ. ອັນນັ້ນ ຢ່າເອົາລົງໃນມືນະ ຢ່າເອົາລົງເດີມືເດີ. ເດັກນ້ອຍເຕະສາຍໄຟລະຫັ້ນ. ໂອ້ ເຂົາຍີ່ປຸ່ນ ຍັງບໍ່ທັນເຮັດຈັກ. ບຸນອອກໃໝ່ເດືອນສາມເນາະ. ເຮົານີ້ແມວນ້ຳເຊື້ອ ຊົນເຜົ່າຜູ້ໄທ ຕັ້ງຖິ່ນຖານອາໄສ ທາງເຂດແດນສະຫວັນກ້ຳ ຢູ່ເມືອງວັງອ່າງຄຳພຸ້ນ ບ່ອນນາງລາວເພິ່ນສ້າງກໍ່ ເພິ່ນໄດ້ຫໍ່ໂຮມເຕົ້າເຜົ່າຜູ້ໄທ. ເຊີນເຈົ້າມາຮັບຊົມທ່ານເອີຍ. ມື້ນີ້ມື້ສັນວັນດີ ມື້ສີວັນງາມ. ຂວັນເຂົ້າເຈົ້າ ທ້າວເຂົ້າໜຽວ ມາເດີ ມາຮັບເອົາໄດ້. ບ້ານນີ້ບໍ່ໃຫ້ໝອງ ບ້ານຄອງບໍ່ໃຫ້ບົກ ຈົກບໍ່ໃຫ້ລົງໄດ້ ອັນເຂົ້າກໍໄດ້ ເອົາ ສາທຸ. ມືຊົມເຊີຍແດ່ເດີເນາະ ທີມໃຫຍ່ເນາະ ປະຈຳໂຮງຮຽນບ້ານນາໂດນເນາະ ເພິ່ນມາໃນບົດຟ້ອນບຸນອອກໃໝ່ເດືອນສາມ. ອໍ ຟ້ອນງາມຂະໜາດ. ບົດຟ້ອນເກົ່າມື້ນັ້ນບໍ? ບົດຟ້ອນເກົ່າມື້ນັ້ນບໍ? ນາງລຳມາແຕ່ເມືອງໜອງບົກເນາະ ນາໂດນ ນາໂດນ. ມີແຕ່ຄົນງາມໆ ເປັນຕາແພງ. ເຮັດໃດ ເມື່ອຍບໍ່? ວັນເກີດບໍ່ມື້ນີ້? ໂດຍ. Happy birthday ເດີ. ອາຈານ ງາມແລ້ວ ລິຕາ ງາມແລ້ວ. ສະຫວັນເດ້ອາຈານ. ໃຜ? ຈັກໜ້ອຍ ຈັກໜ້ອຍ. ຄືບໍ່ຟ້ອນບັດນີ້? ໄປແລ້ວ ສານພະພູມໄປແລ້ວ ສານພະພູມ. ໝົດຊຸດດຽວນີ້ບໍ? ບໍ່ໄດ້ຟ້ອນນີ້ບໍ? ໄປໃສຕໍ່ບັດນີ້? ໄປໂຮງຮຽນບໍ? ເມືອ. ນີ້ທາງຫຼັງນີ້ ລິຕາ ເມືອບໍ່ບັດນີ້? ສາວນ້ອຍ ງາມຂະໜາດ. ຂອບໃຈ ຂອບໃຈ. ບັນຍາກາດໃນວັດກະມີຮ້ານຂາຍເຄື່ອງເນາະ ແລ້ວກະມີວົງດົນຕີເພັດພູທອງ ມາໃຫ້ຄວາມບັນເທີງ. ວັດທະນະທຳເພິ່ນວ່າອັນດີງາມ ປະເພນີ ວົງດົນຕີເພັດພູທອງເນາະ ວົງໃຫຍ່ພີ່ນ້ອງ ຢູ່ທາງເມືອງທ່າແຂກ. ຕູ້ເບດຂ້າງລະເທົ່າໃດນີ້? ຄັນເອົາມາເຕັມຊຸດລະຂ້າງລະ 18 ໜ່ວຍ. ໂອ້ ວົງໃຫຍ່ຂະໜາດນີ້ນະ. ມື້ແລງມີການຄົບງານເນາະ ມີເຊຟສົດ ແລ້ວກະດີເຈ. ຕູ້ຍີ່ຫໍ້ BN20. BN20. ແລງຈຶ່ງມາເບິ່ງບັນຍາກາດເຊຟສົດເນາະ ມີນັກຮ້ອງດັງຢູ່ໃນແຂວງຄຳມ່ວນແຫຼະ ເພິ່ນມາຮ້ອງເພງງານບຸນຜ້າປ່າເນາະ ພີ່ນ້ອງເອີຍ. ກໍຍັງຫຼາຍທີມຫຼາຍຄະນະເນາະ ພີ່ນ້ອງ. ເອົາ ສະບາຍດີອີກເທື່ອເດີ. ບັນຍາກາດຍາມກາງຄືນງານບຸນຜ້າປ່າເນາະ ວັດບ້ານໂຄກເຫັດ ເມືອງທ່າແຂກ ພີ່ນ້ອງ. ໄປເບິ່ງວົງດົນຕີ. ຄົນຫຼາຍ ຄົນຫຼາຍວະ. ຕອນນີ້ກຳລັງຈະ ມີຕົວໃດອອກມາໝົດອັນນີ້ເນາະ ຫຼິ້ນສົດເນາະ. ນັກຮ້ອງກຳລັງຈະຂຶ້ນເວທີ ປອດເລີສະມາໂທ ເລີສະມາໂລດເຮົາກ່ອນເນາະ. ນັກຮ້ອງກຳລັງຈະຂຶ້ນເວທີເນາະ ມີນັກຮ້ອງດັງ ພຽງນ້ອຍ ນານິຍົມ ແລ້ວກະບົວລະອາ ເພັດທ່າແຂກ. ກໍໄດ້ຄົນມາແພງໝົດ ບໍ່ວ່າແຕ່ເນາະ ຍິງຊາຍເຮົາ ເທົ່າຄຸນນວນທີເນາະ ສິບຮອດນ້ອຍໃຫຍ່ ບໍ່ວ່າແຕ່ໂພລະຊາວບ້ານໂຄກເຫັດເນາະ ຄົນໃຫຍ່ໆ ແລ້ວກໍບັນຍາກົມເຮົາ ທຸກໆສາລະທິດມື້ນີ້ເນາະ ມີແຕ່ຄວາມຮັກຄວາມແພງເຮົາ. ຄົນຫຼາຍຢູ່ພີ່ນ້ອງເອີຍ ກຳລັງຄຶກຄື້ນ ຄົນກຳລັງຫຼັ່ງມາຕອນນີ້. ມາຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບກັນໃໝ່ເດີເນາະ ສະບາຍດີ.